ກາບສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ມື້ນີ້ຂ້ອຍຮ້ອມພາໄປທ່ຽວປູຊານ. ຕອນນີ້ກຳລັງແມ່ນນັ່ງລົດໄຟຢູ່ ຂາໄປປູຊານ. ນັ່ງມໍໆ ສາວເກົາຫຼີ ສາວເກົາຫຼີນັ່ງມໍຂ້າງໆ. ຕອນນີ້ກໍຊົມບັນຍາກາດຄຽມທາງໄປກ່ອນເນາະ. ແລ້ວທີນີ້ກໍມາຮອດແຄມທະເລເປັນທີ່ຮຽບຮ້ອຍແລ້ວ. ກໍປະມານວ່າລົມກໍປະມານແຮງໆ ໜ້ອຍໆໜຶ່ງ. ບັນຍາກາດ ອາກາດບໍ່ແບບບໍ່ຮ້ອນ ແລ້ວກໍບໍ່ເຢັນ ແຕ່ບັນຍາກາດແບບປອດໂປ່ງ ສະບາຍຫູສະບາຍຕາດີ. ຄົນກໍບໍ່ຄ່ອຍຫຼາຍປານໃດ ບໍ່ຄືຕອນນັ້ນ. ຕອນນັ້ນມາຄົນອາດຈະຫຼາຍໆເດ້. ໂອ້ ຄູ່ບ່າວສາວຈັບມືຍ່າງຜ່ານໄປເມື່ອກີ້ນີ້ກໍໃຊ້ໄດ້ຢູ່ເດ້ ງາມເຕີບຢູ່. ເອົາ ມາຮອດນີ້ແລ້ວ ດຽວຖ້າຍ່າງຂ້າມໄປຝັ່ງນັ້ນ ໄປແຄມທະເລ ໄປເບິ່ງແຄມທະເລກັນວ່າມັນຊິງາມປານໃດ. ໄປ ຍ່າງຂ້າມໄຟແດງກ່ອນ. ແນ່ ໂອ້ ງາມ ແຕ່ວ່າຄົນບໍ່ມີຫຼາຍປານໃດ. ບັນຍາກາດເຢັນສະບາຍ. ໂອ້ ພໍ່ໃຫຍ່ນີ້ຍ່າງໃສ່ຊຸດ ຊຸດຄັກແທ້ວ່າ. ອາກາດເຢັນສະບາຍ ລົມແບບແຮງໆ. ໂອ້ ປອດໂປ່ງດີ ຄົນບໍ່ຄ່ອຍຫຼາຍ ແຕ່ບັນຍາກາດກໍດີ ອາກາດກໍດີ. ຖ້າເບິ່ງນີ້ໄປຖ່າຍແຄມໆ ຍ່າງແຄມໆທາງອັນທະເລໃຫ້ເບິ່ງ ເພາະວ່າຕອນນັ້ນມານີ້ຄົນອາດຊິຫຼາຍ ແຕ່ວ່າຕອນນີ້ຄົນບໍ່ຄ່ອຍຫຼາຍປານໃດ. ບັນຍາກາດດີດີ ຜູ້ໃດລົງໄປທ່ຽວປູຊານກະທັກທາຍສະບາຍດີກັນຫຼາຍໆຄົນເດີ ຢູ່ດີມີແຮງ. ແຕ່ວ່າບັນຍາກາດກະຄັກຢູ່ໃດ໋. ເບິ່ງບັນຍາກາດນີ້ ໂອ້ ຜູ້ແຊຜູ້ສາວກໍນັ່ງຈຸປຸ້ມຈິມປຽມຢູ່ ຕະມຸຕິມິຢູ່. ເອົາ ຍ່າງຊົມກັນ ບັນຍາກາດຊິວໆໄປ. ພໍຍ່າງຫຼາຍກໍຢາກເຈັບຕີນແດ່ໜ້ອຍໜຶ່ງ ເພາະໃສ່ເກີບອັນນັ້ນໄປ ເພາະວ່າມັນກັດຕີນ ເພາະວ່າໃສ່ຫົງຕີນບາງໄປເດ້ ມັນກັດຕີນ ກໍເລີຍຖ່າຍລົງຕີນໜ້ອຍໜຶ່ງ. ບັນຍາກາດເຢັນສະບາຍ. ດຽວຊິເປີດສຽງຈັກໜ້ອຍ ດຽວຊິເປີດສຽງອັນລົມພັດເປັນສຽງທະເລໃຫ້ທຸກຄົນໄດ້ຟັງ. ແບບຄັກນະ ວິວຄັກດີນະ. ອ້າວ ທຸກຄົນມາຮອດນີ້ແລ້ວ ດຽວກ້ວຍຫອມຊິເປີດສຽງໃຫ້ຟັງ ສຽງບັນຍາກາດລົມພັດ ແລ້ວກະສຽງນ້ຳທະເລທີ່ມັນເປັນຄື້ນຊັດມາ ແບບສະບາຍຫູສະບາຍຕາ ໄດ້ແບບປອດໂປ່ງສະໝອງດີນະ. ວ່າດົນໆອອກໄປເທື່ອໜຶ່ງເດ້. ເອົາ ໄປຟັງສຽງກັນເລີຍວ່າສຽງມັນຊິແບບໃດ ອອກມາແບບໃດ. ໂອເຄ ໄປ. ບັນຍາກາດ ໂອ້ ຄັກເລີຍ. ໂອ້ ຜ່ອນຄາຍສະໝອງ. ໂອ້ ຄື້ນມັນເນາະ. ໂອ້ ຄົນກໍມາຫຼິ້ນຢູ່ ມີຄົນມາຫຼິ້ນຢູ່. ເພິ່ນແມ່ໃຫຍ່ລະລົງໄປແລ້ວ. ລາວບໍ່ຢ້ານບໍ່ ຄື້ນບັກແຮງໆ. ໂອ້ ຕາຢ້ານເວີຍ. ໂອ້ ແມ່ໃຫຍ່ ສັດເດີ ແມ່ໃຫຍ່ ຄື້ນມັນນະ. ເອົາ ເປັນຈັ່ງໃດທຸກຄົນ? ບັນຍາກາດຟັງສຽງມ່ວນຢູ່ບໍ່? ຄັກຢູ່ບໍ່? ແຕ່ວ່າມີສຽງເບົາໜ້ອຍໜຶ່ງເດ້ ເພາະອັດສົດນະ ອັດໄມສົດ. ແຕ່ວ່າສຽງຕົວນີ້ ອັດສຽງວິດີໂອ ສຽງນີ້ຄືແບບຢາກຂໍຢາກແຫບໆໜ້ອຍໜຶ່ງ ເພາະວ່າເປັນຫວັດແດ່ເດ້ ເປັນຂີ້ມູກໜ້ອຍໜຶ່ງ. ເອົາ ຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃບມະກູດໃຫ້ກ້ວຍຫອມແດ່ເດີ ເປັນເຮັດຄລິບຕໍ່ໄປ. ອັນໃດເວົ້າບໍ່ມ່ວນ ອັນໃດເວົ້າຈາບໍ່ສຸພາບ ກໍຂໍໂທດຂໍອະໄພແດ່ເດີ. ຂອບອົກຂອບໃຈຫຼາຍໆ. ດຽວມື້ໜ້າກ້ວຍຫອມມີຄລິບຫຍັງ ດຽວຊິລົງໃຫ້ເບິ່ງເດີທຸກຄົນ. ບາຍບາຍ.